ສະບາຍດີ ແລະກະສະຫວັດດີຄັບ ພໍ່ແມ່ພີ່ນ້ອງ FC ບໍ່ວ່າຊິເປັນທາງຝັ່ງລາວ ແລະກະຝັ່ງໄທເນາະ ເນາະ. ຕອນນີ້ໜຸ່ມບ້ານນາພາເລາະກະຢູ່ທີ່ຖະໜົນລາດປາລົດນະຄັບ ຊອຍ 1 ພີ່ນ້ອງເອີຍ. ເຂົ້າໄປຂ້າງໃນກະເປັນໂຮງແຮມອິນທາ ພີ່ນ້ອງເອີຍ. ມາອັບເດດໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງເນາະ. ເຂົ້າໄປຂ້າງໃນກະເພິ່ນຊິຂາຍຂອງ ມາເບິ່ງນຳກັນ ພີ່ນ້ອງເນາະ ວ່ານັກທ່ອງທ່ຽວ ການຕະຫຼາດຊິໜ້ອຍຊິຫຼາຍສ່ຳໃດ ພີ່ນ້ອງເນາະ. ກະໄປຕິດຕາມເບິ່ງນຳກັນ ພີ່ນ້ອງເນາະ. ໜຸ່ມບ້ານນາພາເລາະກະຊິຖ່າຍພາບບັນຍາກາດສົດໆໃຫ້ພີ່ນ້ອງໄດ້ເບິ່ງເລີຍກໍແລ້ວກັນ ພີ່ນ້ອງເນາະ. ນີ້ກະລົດກຳລັງຊິອອກມາ. ໂອ້ໂຫ ພີ່ນ້ອງເນາະ ກັບບັນຍາກາດນະຄັບ. ກະສົດໆ ຕຶກໃບຢກ ພີ່ນ້ອງເອີຍ ເປັນຊອຍຕຶກໃບຢກໄດ໋ນີ້ເນາະ. ເພິ່ນກະຊິຂາຍຂອງ ພີ່ນ້ອງເອີຍ ຕາມລິມຖະໜົນເນາະ ພີ່ນ້ອງເນາະ. ນັກທ່ອງທ່ຽວກັນ ເພາະວ່າສ່ວນມາກອັນນີ້ເພິ່ນກະຊິຂາຍກາງຄືນ ພີ່ນ້ອງເອີຍ ເປັນຕະຫຼາດກາງຄືນເນາະ ພີ່ນ້ອງເນາະ. ຕະຫຼາດກາງຄືນທີ່ເປີດຂາຍຂອງນີ້ ກຳລັງຕັ້ງຮ້ານ ພີ່ນ້ອງເນາະ. ນີ້ເຫັນບໍ່ ນັກທ່ອງທ່ຽວກະຊິ ໂອ້ ຫຼາຍໄດ໋ ພີ່ນ້ອງເອີຍເນາະ. ເພາະວ່າບາງຄົນ ນັກທ່ອງທ່ຽວບາງຄົນກະມາຍ່າງກາງຄືນເນາະ ພີ່ນ້ອງເນາະ. ກາງເວັນມັນກະແດດໄດ໋ ພີ່ນ້ອງເອີຍ ຖ້າຝົນບໍ່ຕົກກະແດດແຮງດີໄດ໋ເນາະ. ຂ້າງໃນກະມີ ພີ່ນ້ອງເອີຍ. ໂອ້ໂຫ ນະຄັບ ນີ້ຖືວ່າເພິ່ນກຳລັງຕັ້ງເນາະ. ກະເຄີຍມາຖ່າຍມາອັບເດດໃຫ້ພີ່ນ້ອງໄດ້ເບິ່ງແລ້ວ ພີ່ນ້ອງ ແຕ່ວ່າດົນແລ້ວເນາະ ເນາະ. ກະເລີຍຢາກມາເກັບພາບບັນຍາກາດແຕ່ລະຊ່ວງ ແຕ່ລະລະດູໃຫ້ພີ່ໃຫ້ນ້ອງໄດ້ເບິ່ງກັນອີກເທື່ອໜຶ່ງ ພີ່ນ້ອງເນາະ. ກັບບັນຍາກາດຢູ່ທີ່ ອັນນີ້ກະຕຶກໃບຢກໜຶ່ງ ພີ່ນ້ອງເອີຍ. ນີ້ເພິ່ນກຳລັງຕັ້ງຮ້ານຈັກຄົນຈັກຂອງ ພີ່ນ້ອງ. ນີ້ກະນັກທ່ອງທ່ຽວກະມີແລ້ວເດ້. ຖ້າເດິກໆແລງໆມາອີກ ຈັດຮ້ານແລ້ວນີ້ກະ ໂອ້ ຄົນກະຄືຊິຫຼາຍເຕີບ ພີ່ນ້ອງເອີຍເນາະ. ນີ້ນະຄັບ ກຳລັງຕັ້ງຮ້ານໄດ໋ ພີ່ນ້ອງເອີຍ ແຖວນີ້ເນາະ. ຂາຍກາງຄືນ ແຕ່ວ່າຂ້າງໃນເພິ່ນຊິຂາຍກາງເວັນ ພີ່ນ້ອງເອີຍເນາະ. ເພາະວ່າກາງເວັນນີ້ແຖວນີ້ມັນຕັ້ງບໍ່ໄດ້ ພີ່ນ້ອງ ມັນຮ້ອນເນາະ. ເພິ່ນກະເຮັດແບບ ໜ້າທີ່ມັນບໍ່ແມ່ນຮ້ອນນະ ໜ້າທີ່ເຮັດເປັນແບບສອງກະ ພີ່ນ້ອງເນາະ. ກາງເວັນກະຂາຍຢູ່ໃນ ກາງຄືນກະຂາຍຢູ່ຂ້າງນອກ ວ່າອີ່ຫຍັງປະມານນີ້ ພີ່ນ້ອງເນາະ. ກະເລີຍຢາກມາອັບເດດວ່ານັກທ່ອງທ່ຽວ ພີ່ນ້ອງເນາະ ຄົນຊິໜ້ອຍຊິຫຼາຍສ່ຳໃດ ພີ່ນ້ອງເອີຍ ຢູ່ທີ່ແຫ່ງນີ້ເນາະ ພີ່ນ້ອງເນາະ. ກຳລັງຂົນຂອງອອກມາ ພີ່ນ້ອງເອີຍ. ໂອ້ໂຫ ພີ່ນ້ອງ ສຸດຍອດອີ່ຫຼີເນາະ. ນີ້ນະຄັບ ໂອ້ ລອງເທົ້າ ເກີບ ໂອ້ ສາວລາວເວີ້ຍ. ໂອ້ໂຫ ເສື້ອສວຍມາກນະ ແຕ່ວ່າຄົນຄືບໍ່ຫຼາຍມື້ນີ້ ພີ່ນ້ອງ. ແຕ່ວ່າຖ້າໄປເບິ່ງໂຄ້ງພຸ້ນແຫຼະ ພີ່ນ້ອງ. ຖ້າໄປເບິ່ງໂຄ້ງພຸ້ນແຫຼະ ພີ່ນ້ອງເນາະ ວ່າຄົນຊິໜ້ອຍຊິຫຼາຍສ່ຳໃດເນາະ. ຫຼັງຈາກທີ່ຄລິບກ່ອນນີ້ຄົນຫຼາຍເດ້ ພີ່ນ້ອງເອີຍ ນີ້ກະຄົນຫຼາຍຢູ່. ຕະຫຼາດອັນນີ້ເຂົາບໍ່ໄດ້ປິດບໍ່? ເຂົ້າໄປເບິ່ງກ່ອນ ພີ່ນ້ອງ. ປົກກະຕິຊິປິດໄດ໋ ເຂົ້າໄປທາງໃນ ພີ່ນ້ອງເອີຍ. ລອງເຂົ້າໄປເບິ່ງວ່າປິດບໍ່ ເພາະວ່າຄົນຄືຫຼາຍ ພີ່ນ້ອງເນາະ ຄົນຄືແໜ້ນ. ເອົ້າ ຝົນມາແລ້ວບັດນີ້. ໂອ້ ຍັງບໍ່ປິດຕິເນາະ ເຂົາປິດເດິກບໍ່ຈັກ. ໂອ້ ຝົນຕົກແລ້ວ ພີ່ນ້ອງເອີຍ. ນີ້ນະຄັບ ປິດເລີຍເດ້ ເລີ່ມປິດແລ້ວ ພີ່ນ້ອງເອີຍ. ເປັນບາງຮ້ານເນາະ ບາງຮ້ານກະຍັງບໍ່ໄດ້ປິດ. ໄປເບິ່ງກ່ອນ ນັກທ່ອງທ່ຽວກະຊິປະມານນີ້ ເພາະວ່າສ່ວນອັນນີ້ຕະຫຼາດດຽວນີ້ມັນເປັນຕະຫຼາດກາງເວັນເດ້ ພີ່ນ້ອງເອີຍເນາະ. ມີຢູ່ແຕ່ວ່າໜ້ອຍ ພີ່ນ້ອງ ບໍ່ຫຼາຍແລ້ວ. ບາງຮ້ານກະປິດໄປນຳ ເຫັນບໍ່? ສ່ວນຫຼາຍກະປິດໄປເບິດແລ້ວ ພີ່ນ້ອງ. ແຕ່ວ່າຄົນກະຍັງມີຢູ່ ພີ່ນ້ອງເນາະ ຄົນກະວ່າຍັງຫຼາຍເຕີບເດ້. ມາຖ່າຍເບິ່ງ ໂອ້ ຖືວ່າກະຍັງເປີດຫຼາຍຢູ່ ພີ່ນ້ອງ. ບາງມື້ເພິ່ນກະປິດເດ້ ບາງມື້ເພິ່ນກະປິດ ບາງມື້ກະເປີດເນາະ ພີ່ນ້ອງເນາະ. ຂ້າງໃນນີ້ປິດເບິດແລ້ວ ພີ່ນ້ອງ ຂ້າງໃນເພິ່ນປິດເບິດແລ້ວ ເຫັນບໍ່? ເກັບເບິດແລ້ວ. ແຕ່ວ່າເຫຼືອແຕ່ອັນນີ້ ອັນນີ້ໜ້າຈະປິດປະມານ 2-3 ທຸ່ມແລ້ວເນາະ ປະມານນີ້ແຫຼະເນາະ ທຸ່ມກວ່າ ປະມານນີ້ແຫຼະ. ແຕ່ວ່າສ່ວນເປັນໂຊນທາງໃນປິດແລ້ວພີ່ນ້ອງ ອັນນີ້ເປັນໂຊນທາງຄົນຍ່າງເນາະພີ່ນ້ອງ. ຂະໜາດວ່າປິດຮ້ານໄປເລີຍ ນັກທ່ອງທ່ຽວກໍຍັງຫຼາຍເດ້ພີ່ນ້ອງເອີຍ ນັກທ່ອງທ່ຽວກໍຖືວ່າຍັງຫຼາຍເຕີບຢູ່ ໂອ້ ເນາະພີ່ນ້ອງເນາະ. ຖ້າມາກາງເວັນນີ້ຊິບໍ່ໃຫ້ເວົ້າເລີຍພີ່ນ້ອງເອີຍ ຄົນນີ້ ນີ້ແຫຼະພີ່ນ້ອງເອີຍ. ເປັນຫຍັງຄືວ່າຂາຍດິບຂາຍດີນີ້ ເປັນສັງເກດຈາກນັກທ່ອງທ່ຽວພີ່ນ້ອງເນາະ ຂະໜາດວ່າປິດຮ້ານແລ້ວກໍເຂົາກໍຍັງມາຍ່າງຢູ່ເລີຍພີ່ນ້ອງເອີຍ. ໂອ້ໂຫ ຖືວ່າສຸດຍອດອີ່ຫຼີພີ່ນ້ອງເອີຍ ເພາະວ່າຊອຍນີ້ມັນກໍທະລຸໄປຮອດແພລາຕິນຳໄດ້ພີ່ນ້ອງເອີຍເນາະ ກໍເລີຍຊິມາອັບເດດໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ. ນີ້ຖືວ່າຍັງບໍ່ປິດພີ່ນ້ອງແຖວນີ້ເນາະ. ຜູ້ໃດພີ່ນ້ອງເອີຍ ກໍມີຢູ່ພີ່ນ້ອງເອີຍ ແຕ່ວ່າໜ້ອຍ ເພາະວ່າມັນມືດເລີຍ ເຫັນບໍ່ ບາງຮ້ານເຂົາກໍປິດ ໄຟກໍຊິມືດໜ້ອຍໜຶ່ງພີ່ນ້ອງເນາະ. ລູກຄ້າກໍຊິບໍ່ຫຼາຍ ຄົນຍັງຫຼາຍຢູ່ເດ້ພີ່ນ້ອງ. ໂອ້ໂຫ ຢູ່ໃນຂ້າງໜ້າ ປາດ ຄົນມາຊື້ຂອງຍັງຫຼາຍຢູ່ເດ້ພີ່ນ້ອງເອີຍ. ຂະໜາດວ່າຮ້ານປິດໄປເບິດເລີຍນີ້ນະ ເຫຼືອເປັນບາງລັອກບາງຮ້ານຊື່ໆເດ້ນີ້ນະ. ໂອ້ ເປັນຮອດພຸ້ນແລ້ວພີ່ນ້ອງ ຄົນມັນຍັງເຕັມຢູ່. ໂອ້ໂຫ ຖືວ່າສຸດຍອດພີ່ນ້ອງເນາະ. ເບິ່ງຄົນ ເບິ່ງຄົນພີ່ນ້ອງ ປາດ ສຸດຍອດອີ່ຫຼີ ສຸດຍອດອີ່ຫຼີ. ຕາຍແລ້ວ ພຸ້ນແຫຼະພີ່ນ້ອງ ໄປຮອດຊອຍຂ້າງໜ້າພຸ້ນແຫຼະເນາະ ເນາະ. ຄົນກໍຍັງຫຼາຍຢູ່ ຂະໜາດວ່າປິດ ຮ້ານບາງຮ້ານກໍປິດໄປແລ້ວເດ້ພີ່ນ້ອງເອີຍ. ຖ້າຮ້ານຍັງບໍ່ປິດນີ້ ຈັກຊິຊ່ຳໃດພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮັດຫຍັງຄ້າຂາຍກໍດີພີ່ນ້ອງເນາະ ເສດຖະກິດກໍດີພີ່ນ້ອງເອີຍ ເພາະວ່ານັກທ່ອງທ່ຽວຫຼາຍພີ່ນ້ອງເອີຍເນາະ. ຂະໜາດຮ້ານປິດເລີຍໄດ໋ພີ່ນ້ອງເອີຍ ຄົນກໍຍັງມາຊື້ຂອງພີ່ນ້ອງເນາະ. ຍົກຕົວຢ່າງທາງໜ້ານີ້ກໍຍັງເຕັມຢູ່ເລີຍ. ເມື່ອກີ້ເຮົາຖ່າຍມາຈາກທາງນີ້ເນາະ ເພິ່ນເນາະ ຖ່າຍມາຈາກທາງນີ້ແລ້ວເຮົາກໍລ້ຽວໄປນີ້ພີ່ນ້ອງ ລ້ຽວໄປສຸດຊອຍນັ້ນເນາະ. ແລ້ວເຮົາກໍຊິພາພີ່ພານ້ອງໄປເບິ່ງທາງນີ້ ທາງນີ້ເພິ່ນມາ ເພິ່ນຊິຕັ້ງໄວ້ໄດ໋ພີ່ນ້ອງເອີຍ ເປີດຂາຍລຽບຮ້ອຍແລ້ວທາງນີ້ເນາະ. ຄົນກໍຊິຫຼາຍໄດ໋ພີ່ນ້ອງ ເພາະວ່າ ເນີ້ຍ ເປັນຕຶກໃບຢົກສອງພີ່ນ້ອງເນາະ. ມາອັບເດດໃຫ້ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງກໍແລ້ວກັນພີ່ນ້ອງເນາະ. ເພິ່ນຂາຍເບິດແລ້ວພີ່ນ້ອງ ເຫັນບໍ່? ຮ້ານເທົ່ານີ້ເພິ່ນເປີດແລ້ວ ເປີດໄວພີ່ນ້ອງເນາະ. ຄົນກໍຊິຫຼາຍເດ້ບັດນີ້ ເພາະວ່າມັນໃກ້ພີ່ນ້ອງເນາະ ເຫັນບໍ່? ໃກ້ທີ່ພັກ ໃກ້ໂຮງແຮມເນາະພີ່ນ້ອງເນາະ. ໂອ້ໂຫ ນີ້ນະຄັບ ມາອັບເດດໃຫ້ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ມື້ນີ້ລົດເຂັນນີ້ຈົນຊິໄປບໍ່ໄດ້ພຸ້ນແຫຼະ. ຄົນທາງໜ້ານີ້ເຕັມພີ່ນ້ອງ ມີແຕ່ນັກທ່ອງທ່ຽວອ້ອຍຕ້ອຍພີ່ນ້ອງເອີຍເນາະ. ໂອ້ໂຫ ສຸດຍອດ ສຸດຍອດ. ຂາຍຫຍັງກໍຂາຍດີດີພີ່ນ້ອງ ແຖວນີ້ເນາະ ເປັນແຫຼ່ງເສດຖະກິດຂອງນັກທ່ອງທ່ຽວພີ່ນ້ອງເນາະ ຂອງພໍ່ຄ້າແມ່ຄ້າກໍວ່າໄດ້. ຕິດລົດ. ອັນນີ້ຫຼາຍພີ່ນ້ອງເອີຍ. ໂອ້ ຖ້າເດິກໆຄ່ຳໆໄປອີກແຮງຄົນຊິຫຼາຍ ບໍ່ວ່າໃຫ້ເວົ້າແຫຼະພີ່ນ້ອງເອີຍ ແຖວນີ້ເນາະ. ນີ້ວ່າຊິຂຶ້ນ ເອົາໄປຖ່າຍຢູ່ຊັ້ນສູງສຸດໃຫ້ພີ່ນ້ອງໄດ້ເບິ່ງ ກໍຍັງບໍ່ໄດ້ຂຶ້ນຈັກເທື່ອພີ່ນ້ອງເອີຍເນາະ. ມາຮອດຕັ້ງແຕ່ລຸ່ມພີ່ນ້ອງເອີຍເນາະ. ດຽວພີ່ນ້ອງເອີຍ ສັນຍາເນາະພີ່ນ້ອງເນາະ ມີສັກວັນໜຶ່ງຈະໄດ້ຂຶ້ນພີ່ນ້ອງ ອີກບໍ່ດົນພີ່ນ້ອງເອີຍເນາະ. ດຽວຊິຂຶ້ນໄປຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເອີຍເນາະ. ນີ້ຝົນຊິມາແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ ນີ້ແຫຼະ. ເພິ່ນກຳລັງຕັ້ງຮ້ານພີ່ນ້ອງ. ໂອ້ ຝົນຕົກກະຂາຍຂອງລຳບາກແລ້ວຊ່ວງນີ້ເນາະພີ່ນ້ອງເນາະ. ແຕ່ວ່ານັກທ່ອງທ່ຽວກະຍັງມາຍ່າງຄືເກົ່າ ຍັງມາຊື້ຂອງຄືເກົ່າພີ່ນ້ອງເອີຍເນາະ. ຍັງຂາຍດີຄືເກົ່າຢູ່ ຖືວ່າສຸດຍອດ. ໂອ້ ເຮລໂລ. ນີ້ພີ່ນ້ອງເອີຍ ຝົນຍັງ ຝົນຊິຕົກໄດ໋ພີ່ນ້ອງເອີຍ ມືດມາອີກແລ້ວ. ໂອ້ໂຫ ອັນນີ້ກໍທາງໃນກຳລັງຕັ້ງ ແຕ່ວ່າຝັ່ງນັ້ນນະຕັ້ງໄວພີ່ນ້ອງເອີຍ. ຝັ່ງນັ້ນນະບາງຮ້ານກໍຕັ້ງແລ້ວແຫຼະເນາະ ບາງຮ້ານກໍຍັງບໍ່ແລ້ວ ແຕ່ໂຊນທາງນີ້ຍັງບໍ່ແລ້ວພີ່ນ້ອງເອີຍ. ລົດເຂັນຍັງອັນນັ້ນຢູ່ ລູກຄ້າກໍຍ່າງຍາກໃຊ່ໄໝ? ໂອ້ ນີ້ແຫຼະ ຕັ້ງຊ້າໂພດ ຍັງບໍ່ແລ້ວຢູ່ ຝັ່ງນັ້ນແລ້ວເບິດລະ. ຍ່າງກໍຊິບໍ່ໄດ້. ໂອເຄ ສຳລັບຄລິບນີ້ກໍລາພີ່ລານ້ອງໄປພີ່ນ້ອງເນາະ. ຄລິບໜ້າພໍ້ກັນໃໝ່ ຢ່າລືມຝາກກົດຕິດຕາມໄວ້ເນາະພີ່ນ້ອງເນາະ ກັບເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ໜຸ່ມບ້ານນາພາເລາະແດ່ເດີພີ່ນ້ອງ. ຄລິບໜ້າພໍ້ກັນໃໝ່ ສຳລັບຄລິບນີ້ກໍສະບາຍດີ ແລະກໍສະຫວັດດີຄັບ.